ຄັບ ຖາມພໍ່ ອັນນີ້ໜ່ວຍຈັກບາດນີ້? 40 ບາດ. 40 ບາດ. ແມ່ນແລ້ວ. ສອງປານ ຄັບ 40 ບາດນະຄັບ. ໂອ້ ແມ່ອອກ ຜົມບໍ່ທັນໄດ້ມາຢູ່ ກໍຖາມຊື່ໆ. ອັນນີ້ຖົງຈັກບາດນີ້? 40 ບາດ. ຢາງ ມີແຕ່ຢາງ 40 ບາດ. 40 ບາດ. ແມ່ນ. ໂອ້ 20,000 ກີບ. 20,000 ກີບນະຄັບ 20,000 ກີບ. 20,000 20,000. ບາດນີ້ ຄືວ່າ 20 ບາດ ເປັນເງິນກີບເທົ່າໃດ? ຍັງບໍ່ຮູ້ ເພາະເຣດຂຶ້ນລົງບໍ່. ອໍ ບໍ່ ປັດຈຸບັນນີ້ເທົ່າໃດ? ປັດຈຸບັນນີ້ບໍ່ຮູ້ ເພາະມັນຊິຂຶ້ນລົງຢູ່ຕະຫຼອດ. ບໍ່ ແຕ່ວ່າ ຕາມເຣດເງິນ. ແຕ່ວ່າ ຮູ້ແຕ່ວ່າອັນນີ້ໝາກພ້າວນີ້ 40 ບາດ. ແມ່ນແລ້ວ 40 ບາດ. ຄັບ ຂາຍດີບໍ່ທຸກມື້ນີ້? ຂາຍດີ. ຄັບ ໂອ້ ຢ້ຽມເລີຍຄັບ. ຄັບຜົມ ໂອ້ ພໍ່ຄ້າໃຈດີເນາະ. ເຈົ້າ ເຈົ້າ ໃຈດີ ໂດຍ. ຢູ່ແຂວງຕະຫຼາດເຊໂນເນາະ. ຄັບ. ແຂວງສະຫວັນນະເຂດ ເມືອງອຸທຸມພອນ. ອໍ ຄັບຜົມ ຂາຍດີ ຂາຍໝານໆເດີຄັບ. ໂດຍ ໂດຍ. ໂອ້ ສຸດຍອດຄັບ ຂອບຄຸນຄັບ. 20 ບາດ. ຮະ? 40 ບາດ 20,000 ກີບ. 40 ບາດ. ແມ່ນແລ້ວ. 40 ບາດ. ອ້າຍ ເປັນຈັ່ງໃດ ເປັນຈັ່ງໃດ? 40 ບາດ. ເປັນຈັ່ງໃດ? ບ້ານເຮົາຂາຍ 20 ບາດ. ຊື້ມາຈາກບ້ານເຈົ້າໄດ້ນີ້. ເຂົ້າໃຈຢູ່ຈ້ະ. ແມ່ນ ນີ້ສັ່ງມາແຕ່ມຸກດາຫານ. ອໍ ມາແຕ່ປາກຊ່ອງ. ຄັບ. ໝາກພ້າວໜ່ວຍຈັກບາດ? 40 ບາດ. ໝາກພ້າວໜ່ວຍ 40 ບາດ. ຜູ້ໃດຢາກໝາກພ້າວ ຢາກຜົນລະໄມ້ ຊື້ມາແຕ່ປະເທດ ຝັ່ງປະເທດໄທເຮົາເດີຈ້າເດີ. ຂ້າມມາຝັ່ງພີ້ ເພາະວ່າເພິ່ນເສຍຄ່າສົ່ງແພງ ເພິ່ນກໍຈຳເປັນຕ້ອງຂາຍລາຄາສູງຂຶ້ນ ນັ້ນຈ້ະເນາະ. ເຂົ້າໃຈພໍ່ຄ້າເພິ່ນຢູ່ຈ້ະ. ໂອເຄຄັບ. ແຕ່ວ່າເຮັດຈັ່ງໃດດີ ບໍ່ມີເງິນຊື້. ມີ QR ໂອນຈ່າຍໄດ້. ໂອ້ ມີ QR ໂຄດ. ແມ່ນ. ໂອ້ ສຸດຍອດນະຄັບ. ນັ້ນໆໆ QR. ຄັບຜົມ.